ທີ 1 ວັດທະນະທຳ ປີ 2026 ນອກຈາກສົ່ງເສີມສິນຄ້າຜະລິດຕະພັນກະສິກຳຂອງລາວ, ທັງເປັນການກະຕຸ້ນການທ່ອງທ່ຽວແລ້ວ, ຍັງເຮັດໃຫ້ຜູ້ປະກອບການ ຫຼື ຕົວແທນຈາກສະຫະກອນຜະລິດກາເຟລາວ ແລະ ໃບຊາລາວຈາກທົ່ວປະເທດນັ້ນ ໄດ້ມາເຕົ້າໂຮມ ແລະ ນຳເອົາຜະລິດຕະພັນຈາກແຂວງຂອງຕົນນຳມາສະເໜີ, ພ້ອມທັງແລກປ່ຽນປະສົບການ ແລະ ຮຽນຮູ້ເຕັກນິກໃໝ່ໆ ເຊິ່ງກັນແລະກັນອີກດ້ວຍ. ງານບຸນກາເຟລາວ ແລະ ຊາບ້ານເຮົາ ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ທີ່ຈັດຂຶ້ນລະຫວ່າງວັນທີ 22 ຫາ 24 ພຶດສະພາ ທີ່ນະຄອນຫຼວງວຽງຈັນ, ຈັດໂດຍກະຊວງກະສິກຳ ແລະ ສິ່ງແວດລ້ອມ ເພື່ອເປັນການໂຄສະນາສົ່ງເສີມຜົນງານການຈັດຕັ້ງປະຕິບັດວຽກງານການຜະລິດກາເຟ ແລະ ຊາ, ແນໃສ່ຮັບໃຊ້ສັງຄົມ ແລະ ສົ່ງເສີມການສົ່ງອອກສູ່ຕະຫຼາດສາກົນ, ພ້ອມທັງເປັນການເພີ່ມທະວີການເປີດກວ້າງການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະດ້ານເສດຖະກິດ ແລະ ການຂາຍໃນລະດັບພາກພື້ນ ແລະ ສາກົນ. ພ້ອມດຽວກັນນີ້, ຍັງເຮັດໃຫ້ຜູ້ປະກອບການ ຫຼື ຕົວແທນຈາກສະຫະກອນຜະລິດກາເຟລາວ ແລະ ໃບຊາລາວຈາກທົ່ວປະເທດ ໄດ້ມີໂອກາດມາເຕົ້າໂຮມ ແລະ ນຳເອົາຜະລິດຕະພັນຈາກແຂວງຂອງຕົນມານຳສະເໜີ, ພ້ອມທັງແລກປ່ຽນປະສົບການ ແລະ ຮຽນຮູ້ເຕັກນິກໃໝ່ໆ ເຊິ່ງກັນແລະກັນ. ສຳລັບເຂົ້າມາມື້ນີ້ແມ່ນນຳເອົາສິນຄ້າກະສິກຳ ກໍຄືເປັນຊາພັນປີພູສັນ. ຊາເຮົານີ້ກໍເອີ້ນວ່າເປັນສາມຮູບແບບເນາະ, ອັນໜຶ່ງກໍເປັນຜະລິດເປັນຊາຂຽວ, ອັນທີສອງມັນເປັນຊາແດງ, ອັນທີສາມມາກໍເປັນຊາຂົ້ວຫອມ. ສຳລັບຊາຊຽງຂວາງນີ້ກໍເອີ້ນວ່າຕະຫຼາດຈຳໜ່າຍສ່ວນຫຼາຍມັນ 80 ເປີເຊັນເຂົ້າໄປປະເທດຈີນ, ຈາກ 20 ເປີເຊັນມັນຈຳໜ່າຍຢູ່ລາວ. ສະເພາະຄອບຄົວ ຫຼືວ່າໂຮງງານຂອງຂ້າພະເຈົ້າ ສົ່ງອອກຕ່າງປະເທດ ຫຼືວ່າຜະລິດຜົນເປັນປີ ແມ່ນບໍ່ຕ່ຳກວ່າ 5 ຕັນຕໍ່ປີ. ລາຍຮັບນີ້ກໍສະແດງວ່າ ກໍສະເລ່ຍເປັນກິໂລລະແສນ 500 ລ້ານນີ້ແຫຼະຕໍ່ປີ. ສຳລັບແຮງງານຕົ້ນຕໍຢູ່ໃນຄອບຄົວນີ້ 10 ຄົນ. ຂ້າພະເຈົ້າກໍສະແດງຄວາມພາກພູມໃຈທີ່ວ່າພາກລັດການນຳກໍໄດ້ໃຫ້ຄວາມສະດວກໃຫ້ແນະນຳຂ້າພະເຈົ້າມາວາງສະແດງຊາ ເພື່ອພົບປະກັບພໍ່ຄ້າ ຫຼືວ່າບໍລິສັດຜູ້ທີ່ມີຄວາມຕ້ອງການກ່ຽວກັບເລື່ອງການເກັບຊື້ຊາ. ມີຄວາມຮູ້ສຶກພາກພູມໃຈຫຼາຍ, ດີໃຈຫຼາຍທີ່ໄດ້ມາເຂົ້າຮ່ວມນຳໃນງານຄັ້ງນີ້. ຄັນວ່າບໍ່ໄດ້ເຂົ້າກຸ່ມສະຫະກອນກໍບໍ່ໄດ້ມາງານນີ້. ເຮົານຳເອົາຜະລິດຕະພັນຫຍັງມາວາງໃນມື້ນີ້? ຜະລິດຕະພັນມີຊາມ້າ ແລ້ວກະຊານ້ຳເຕົ້າ, ຊາກະຕ່າ, ຊາໄມ້ໄຜ່, ແລ້ວກະຊາຂາວ, ຊາແດງ, ຊາຂຽວ ແລະ ຊາຂາວຍອດດຽວເຈົ້າ. ຜະລິດຕະພັນຂອງພວກເຮົາແມ່ນ ພວກເຮົາແມ່ນມຸ່ງເນັ້ນໃນການສົ່ງເສີມຊາວກະສິກອນເນາະ. ໃນປັດຈຸບັນນີ້ພວກເຮົາລິເລີ່ມຢູ່ທາງພາກໃຕ້ກ່ອນເນາະ, ກໍຄືເຂດພູພຽງບໍລິເວນ ທັງຈຳປາສັກ, ສາລະວັນເນາະ ແລະ ໃນຕໍ່ໜ້າມໍ່ໆນີ້ ພວກເຮົາກໍຈະຜັນຂະຫຍາຍ ເພື່ອຊອກຫາຈຸດເດັ່ນຜະລິດຕະພັນກາເຟຂອງແຂວງອື່ນໆນຳ, ລວມທັງພາກເໜືອພ້ອມເຈົ້າ. ພວກເຮົາມີສອງຊະນິດເຈົ້າ. ອັນທີໜຶ່ງກໍຄືອາຣາບິກາກາຕິມໍເນາະ, ຕົວນີ້ແມ່ນເປັນກາເຟ ເຂົາເອີ້ນວ່າສາຍພັນສີແດງເນາະເຈົ້າ. ຂອງພວກເຮົາມີຄວາມແຕກຕ່າງຈາກບ່ອນອື່ນກໍຄື ພວກເຮົາຫັ້ນນະມີການຄັດຢ່າງພິຖີພິຖັນຮອດເຈັດແປດຂັ້ນຕອນເຈົ້າ. ເປັນເກຣດພຣີມຽມເນາະ, ແຕ່ລາຄາຈັບຕ້ອງໄດ້, ແມ່ນຢາກໃຫ້ທາງ ເຂົາເອີ້ນວ່ານັກຄໍກາເຟ ຫຼືວ່າປະຊາຊົນລາວເຮົາ ຫຼືວ່າແຂກຕ່າງດ້າວຕ່າງເມືອງກໍໄດ້ກິນຂອງແຊບໆເນາະ. ອັນທີສອງກໍຄືເຢນໂລກາຕູລາເຈົ້າ, ເປັນກາເຟສາຍພັນພິເສດເນາະ, ເປັນກາເຟເຫຼືອງ. ຫຼາຍຄົນກໍວ່າ ເອົ້າ ກາເຟກໍມີບໍ່ສີເຫຼືອງ ວ່າເດ້ເນາະ ຫັ້ນນະ. ມີແທ້ເນາະ, ອັນນີ້ຂອງດີຂອງຢູ່ບ້ານເຮົາເຈົ້າ, ອັນນີ້ແຊບໆເນາະ, ມີຄວາມຊັບຊ້ອນທາງດ້ານລົດຊາດ ແລະ ກິ່ນຫອມ. ເຮົາໄດ້ຮຽນຮູ້ຫຼາຍເນາະ, ອັນທີໜຶ່ງກໍຄືເຮົາໄດ້ພົບປະບັນດາ ເຂົາເອີ້ນວ່າຢູ່ໃນສາຍອາຊີບວຽກງານດຽວກັນເນາະ ທີ່ມີຄວາມມຸ່ງຫວັງໃນການສົ່ງເສີມຊາວກະສິກອນ, ກໍຄືເວົ້າເລື່ອງຂອງກາເຟ ແລະ ຊາເນາະ, ອັນນີ້ເຮົາກໍໄດ້ພົບປະແລກປ່ຽນຮຽນຮູ້ນຳກັນເນາະ. ອັນທີສອງມາກໍແມ່ນວ່າຮູ້ສຶກວ່າພໍໃຈ ຂອບໃຈກັນກັບຜູ້ຈັດງານເນາະ ທີ່ໃຫ້ໂອກາດໃຫ້ບັນດາທາງຜູ້ທຸລະກິດກ່ຽວກັບເລື່ອງຂອງກາເຟ ຫຼືວ່າຊາວສວນກ່ຽວກັບເລື່ອງຊາຫັ້ນເນາະ ໄດ້ມາວາງສະແດງສິນຄ້າດີໆອອກສູ່ສາຍຕາຂອງມະຫາຊົນ. ງານບຸນກາເຟ ແລະ ຊາບ້ານເຮົາ ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ໃນຄັ້ງນີ້ ບໍ່ພຽງແຕ່ເປັນການສົ່ງເສີມສິນຄ້າຜະລິດຕະພັນກະສິກຳຂອງລາວເທົ່ານັ້ນ, ແຕ່ຍັງເປັນການກະຕຸ້ນການທ່ອງທ່ຽວ ແລະ ສ້າງບັນຍາກາດຟົດຟື້ນຢ່າງເປັນຂະບວນໃຫ້ແກ່ສັງຄົມອີກດ້ວຍ.